ນີ້ປາທຳມະຊາດເດີ. ອູ້ ໄປດຳນີ້ຈົນວິນຫົວໝົດເນາະ. ຄືບໍ່ຕ້ອງເອົາຂີ້ອອກ ກິນທັງຂີ້ເລີຍ. ປີ້ງປາ ປີ້ງຫວາ? ປີ້ງປາ. ບໍ່ທາເກືອກ່ອນບໍ່? ທາ ທາ. ຂອບຄຸນນະ. ນັ່ງກິນກ່ອນລະນັ້ນນະ. ບ້ານໄຕລືເດີທຸກຄົນເດີ ບ້ານໄຕລືທີ່ຂຶ້ນກັບເມືອງເມິງ ແຂວງບໍ່ແກ້ວ ສປປ ລາວເດີ. ບ້ານນ້ຳຄາລື ນ້ຳຄາລື ອັນນີ້ຈະເປັນຄັ້ງທຳອິດທີ່ເຮົາມາ ບໍ່ຮູ້ວ່າຢູ່ແຈໃດແຈໃດ ມັນຈະມີວິວງາມໆເນາະ. ລວມໆແລ້ວໄດ້ຍິນຊາວບ້ານບອກວ່າປະມານ 80 ກວ່າຫຼັງຄາເຮືອນເດີ ກໍຄ່ອນຂ້າງກວ້າງເລີຍທີດຽວ. ຮຸ່ງໃນທາງດຽວເລີຍ ກໍຮຸ່ງທັງສອງຂ້າງນະ. ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລ້ວກໍຢູ່ກັບ ອາຄາຍາມີ ຢູ່ກັບຊ່ອງອາຄາຍາມີ ແລ້ວກໍສຸດທີ່ຮັກຂອງນ້ອງດາເດີ ສຸດທີ່ຮັກຂອງເອບີເດີເນາະ ເອບີ ກຳພາລາຫູ ຕາມໜ້າຈໍໄດ້ຂຶ້ນໃຫ້ເນາະ. ມື້ນີ້ເຮົາໂອກາດດີໆ ເຮົາມາກິນປາກັນ ເຫັນບໍ່ນີ້ ປາທຳມະຊາດເດີ. ອູ້ ໄປດຳນີ້ຈົນວິນຫົວໝົດເນາະ ເຫັນບໍ່ ນ້ຳຟ້າ ນ້ຳຟ້າ ເຫັນບໍ່. ເຮົາມາຢູ່ບ້ານນີ້ກໍບ້ານຫຍັງ? ນ້ຳຄາລື ບ້ານນ້ຳຄາລືເດີ. ອັນນີ້ຈະເປັນຄັ້ງແລກໃນຊີວິດທີ່ເຮົາມາ ແລ້ວກໍສາວຄູເພິ່ນກໍຢາກມາຫັ້ນນະ ເພາະວ່າ ເປັນຄັ້ງແລກຂອງເຮົາ ມື້ອື່ນນີ້ຊິໄດ້ກັບໄປສອນເດັກນ້ອຍແລ້ວທຸກຄົນ. ແມ່ນ ເຮົາກໍເລີຍວ່າ ມາກິນປາກັນ ມາແຄມປິງ ມາແຄມປິງ ກິນປາກັນນີ້ ເຫັນບໍ່. ມາ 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 ຂຶ້ນມາເລີຍ ຕາກ້ອງ ງ່າຍສຸດຫາປາ ຕາກ້ອງເອບີເນາະ. ຄືຕ້ອງບອກວ່າຢູ່ພີ້ຄ່ອນຂ້າງອຸດົມສົມບູນເດີປາເນາະ. ນີ້ຄືປາທຳມະຊາດລ້ວນໆເນາະ ເຮົາໄປດຳເອົາ. ມາ ຈັບມືເປົາ ເປົາ ນ້ອງຈັບກໍໄດ້. ປາສັກໃຫຍ່ຕົວນີ້ ຄືຕອນນີ້ຜູ້ຍິງເຂົາກຳລັງຊິເຮັດເມນູຫຍັງບໍ່ຈັກເນາະ. ໄດ້ຫຼາຍພໍສົມຄວນເດີ ໄປດຳປານຳກັນປະມານຈັກຄົນ? ໜຶ່ງ ສອງ ສາມ ຫ້າຄົນ ນີ້ເຫັນບໍ່? ຫ້າຄົນ ຫົກຄົນ ຫົກຄົນ ຫົກຄົນ. ອາໂລ ໄດ້ຫຼາຍ ໄດ້ຫຼາຍ. ຊິເຮັດເມນູເປັນຫຍັງນີ້? ເຮັດເມນູຫຍັງແດ່ ແນະນຳດູ. ກ້ອຍ ກ້ອຍ ກ້ອຍແລ້ວກໍປີ້ງ ກ້ອຍແລ້ວກໍປີ້ງເດີ. ອັນນີ້ຈະເປັນປາທຳມະຊາດເນາະ ຄືບໍ່ຕ້ອງເອົາຂີ້ອອກ ກິນທັງຂີ້ເລີຍ. ໄດ້ຫຼາຍ ໄດ້ຫຼາຍນີ້ຫວ່າ ນີ້ເດີ ນີ້ ປາຊິກຫັ້ນ ປາຊິກໄປທາງບົນນະ ປາຊິກອະ ອັນນີ້ປາຊິກ ປາປີ້ງອະ ສີແດງ. ສັງແຕ່ເອົາຂາຫີບແລ້ວກໍນຳແມ່ນີ້ ເອົາຂາຫີບແລ້ວກໍນັ້ນເນາະ ຂາຫີບແລ້ວກໍຕາຍ ຢ່າໄປພິຈາລະນາ. ໄປເອົາປາມາ ອັນນີ້ຊ້ຳໄດ້ ສຸນາງກໍອັນ ເອົາອັນນັ້ນໂລ ມີດນ້ອຍໂລ ມີດໃຫຍ່ມາຄຸຍປາ ສີສົດມັນເນາະ. ຕອນຖາມນານແລ້ວວ່າເກັບໝົດແລ້ວ ເກັບໝົດທີ່ວ່າ ບໍ່ລືມຖາມວ່າສັ່ງມາເດ້ ຊຸມເຄີຍມາກິນຊຸມຮູ້ແລ້ວ ທີ່ວ່າ ເຄີຍມາກິນຕອນນີ້ຮູ້ ໂອ້ ບໍ່ມີກໍເຮັດແນວໃດກໍໄດ້ ໄປ ນີ້ວ່າ ໃຜເອົາຕົວນັ້ນມາ ສາວຄູເຮັດຫຍັງນັ້ນ? ປີ້ງປາ ປີ້ງຫວາ? ປາຫຼາຍນີ້ ປີ້ງປາ ບໍ່ທາເກືອກ່ອນບໍ? ທາກໍໄດ້ ທາແລ້ວ ທາແລ້ວ ແຕ່ວ່າດຽວມັນກໍ ຄືຕ້ອງບອກວ່າ ຢ່າງທີ່ບອກໄປເມື່ອກີ້ເນາະ ຖ້າເປັນປາທຳມະຊາດນະ ບໍ່ຕ້ອງຜ່າທ້ອງໄປຫຍັງລະ ປີ້ງແບບນີ້ເລີຍ ເກັບຫົວປານີ້ເນາະ ປານີ້ປີ້ງເກືອ ໂອ້ຍ ໃຫຍ່ ໃຫຍ່ໄປ ອັນນີ້ປາຫຍັງສາວຄູ? ປາຫຍັງສາວຄູ? ປາພອງອະ ປາພອງອະ ປາພອງ ປາພອງ ປາເປົ້າ ເມື່ອກີ້ພອງໃຫຍ່ໆ ສາມຂາຍໄດ້ນີ້ ຈັບເອງຫວາ? ແຕ່ວ່າຕອນນີ້ຄືບໍ່ ເຄີຍຈັບເອົາ ຕອນນີ້ຕາຍແລ້ວ ວ່າບໍ່ພອງແລ້ວ ດຽວມື້ອື່ນຊິກັບບ້ານແລ້ວເນາະ ກິນເຕັມທີ່ເນາະ ກັບບ້ານ ກິນກ່ອນກັບບ້ານ ມື້ນີ້ເມນູມື້ນີ້ກໍຄືປີ້ງ ແລ້ວກະເຮັດຫຍັງເກາະ ກ້ອຍປາບໍ? ກ້ອຍ ກ້ອຍເດີ ນີ້ສາວໆກຳລັງເຮັດຢູ່ ສາວໆບໍ? ສາວໆແຫຼະ ມາ ສາວໆເບິດແລ້ວເນາະ ເຈົ້າກໍເອົາໄມ້ເຊັດມາອີກ ໄປເອົາ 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 ນັ້ນ ຮະ ໄປ ໄປ ໄປເອົາ ໄປເອົາ ນີ້ໄໝ້ໝົດແລ້ວກະ ປີ້ງປາກໍເປັນເນາະ ເປັນ ອັນນີ້ກໍຄືຕອນນີ້ມັນເຜົາເອົາເນາະ ເຜົາ ຊິໃຫ້ສາວຄູຊີມເບິ່ງກັນ ເພາະວ່າເພິ່ນມາແຕ່ຫຼວງນ້ຳທາ ອາດຈະບໍ່ມີປາ ມີ ແຕ່ວ່າ ມີຫວາ? ມີ ມີໜ້ອຍ ອັນນີ້ຄືຕ້ອງບອກເລີຍວ່າ ນ້ຳຄາລືຈະເປັນບ້ານຂອງຊົນເຜົ່າໄຕລືເຮົານີ້ແຫຼະ ແມ່ນບໍ່? ເປັນໄຕລືສົດໆ 100% ເລີຍ ຄືທີ່ຈິງເຮົາກໍຜ່ານໄປໆມາໆ ແຕ່ວ່າບໍ່ເຄີຍໄດ້ເຂົ້າມາໃນໝູ່ບ້ານນີ້ຈັກຄັ້ງເລີຍ ອັນນີ້ຈະເປັນຄັ້ງແລກ ກໍເລີຍວ່າເປັນໂອກາດດີເລີຍ ໄດ້ມາເທື່ອໜຶ່ງແລ້ວຕ້ອງມີເທື່ອຕໍ່ໆໄປ ດຽວລໍໃຫ້ສາວຄູ ແມ່ນຫຍັງກໍໄປສອນເດັກນ້ອຍມາກ່ອນເນາະ ຄ່ອຍມາອີກ ຂອງແທ້ ຂອງແທ້ ເຮີ້ຍ ມາ ໂອ້ ຫອມ ຫອມ ຫອມປາ FC ຮັບກິນນຳເດີ. ປີ້ງ ປີ້ງເບິ່ງນະ ຕ້ອງໄດ້ເຮັດກ້ອຍອະ ລູກເນາະ ໃສ່ສ່ວນ ໂອ້ ມີໄຂ່ ນີ້ນ້ອງ ຄັນຊິກິນນີ້ເຮັດຄືຫວຽດເຂົາ ເຮັດຫຍັງກໍເອົານ້ຳໝາກນາວໃສ່ ແລ້ວກໍໂຕໃຫຍ່ໆແບບນີ້ແຫຼະ ເຮັດເປັນຄືແບບວ່າປາເຕັ້ນຫັ້ນນະ ໂອ້ ແຕ່ວ່າເປັນໂຕໃຫຍ່ໆເລີຍຫວຽດນາມ ຈັກແລ້ວກັດກິນຕິ ໂອ້ ນີ້ກໍ ນີ້ເຮົາເຜົາແບບນີ້ ປານ້ຳແມ່ ປາທຳມະຊາດ ໂອ້ ຫອມ ຫອມ ມາເຖາະຄູ ໂອ້ ມືຈົນສັ່ນເລີຍ ຄືຕ້ອງບອກວ່າດຳນ້ຳວິນຫົວເນາະ ຄ່ອນຂ້າງເລິກ ມາເຖາະຄູ ກິນສົ້ມ ກິນປາເວລາ ອ້າວ ອ້າຍ ມາຊິມ ໝໍວັດ ອ້າຍເດີ ໂອ້ Amazing ຄົນນີ້ເຜັດເດ້ ກິນສົ້ມ ສຸດໆ ສຸດໆ ເອົາໃຫ້ເອບີ ເອົາ ເອົາ ເອົາ. ລົດຊາດມັນຈະຕ່າງຈາກປາທີ່ເຮົາລ້ຽງຢູ່ບ້ານຢູ່ແລ້ວເນາະ ວ່າຊັ້ນແຫຼະ. ແຊບກວ່າ. ຂະໜາດຂີ້ຍັງເຮົາບໍ່ອອກນີ້ ຂີ້ຍັງກິນໝົດ. ຂີ້ປຽກ. ນີ້ເປັນວັນລວມຍາດເດີ ພີ່ໆນ້ອງໆຫຼາຍຄົນຢູ່ ມານຳກັນ. ເຜັດ ຮ້ອນ ໜາວ ໂອ້ຍ ຄົມໝົດ. ສຸດໆ. ໂອ້ ສຸດໆເລີຍ. ໄດ້ເວລາກິນກັນແລ້ວພີ່ນ້ອງເອີຍ ມາ ເອບີ ມາ ເຕັມທີ່. ຕອນນີ້ປານີ້ຈຳນວນໜຶ່ງຍັງບໍ່ສຸກເທື່ອເນາະ ໂຕທີ່ສຸກເຮົາກໍໄປກິນກ່ອນ. ເປັນວັນທີ່ແບບວ່າມາສັງສັນນະ ມີພີ່ນ້ອງ ມີໝູ່ໆຄູ່ໆ ອັນຄົນລືເຮົານີ້ເນາະ ມາຫຼາຍນຳກັນ ເຫັນບໍ່? ເອົາໄປກິນກັນເລີຍ. ມາ ຢ່າມາ ໄປ ໄປກັນ. ບໍ່ເປັນສັກ. ນ້ຳກິນດ້ວຍ ນ້ຳກິນ. ນ້ຳໄປເຊີ ຖ່າຍຄລິບບໍ່? ເອີ ທຸກຄົນ ນັ້ນກິນກ່ອນລະນັ້ນນະ. ດຽວນີ້ແລ້ວໝົດແລ້ວເນາະ ອາຫານການກິນເຮົາເນາະ. ມາເດີທຸກຄົນ FC ໝົດທຸກຜູ້ທຸກຄົນ ກິນເຂົ້ານຳກັນເນາະເຮົາເນາະ. ມີບັນຍາກາດສາວໆເບົາໆ ມີຫຼາຍຄົນເນາະ ສ່ວນຫຼາຍກໍເປັນແມ່ເຮືອນພີ່ນ້ອງ. ສາວໆເບົາໆ ເມຍເພິ່ນ ສາວ ສາວແມ່ເຮືອນເບິດພີ່ນ້ອງເອີຍ. ສາວໝົດ ສາວໝົດເບິ່ງແຕ່ມື້ອື່ນ. ປານີ້ເຂົ້າ ປາເຂົ້າ ເຂົ້າກືນພຸ້ນນີ້ ປາ ອົບບິດມາທາງນີ້ແຫຼະ. ຢາກກິນນີ້ລະກ່ອນ. ຣີວິວນ້ຳຄາລືດູ. ໂອ້ ຈັກແຫຼະ ຣີວິວນ້ຳຄາລືຈະໄດ້ ຣີວິວອາຫານກໍຍັງແຄ່ນ. ອາຫານ ອາຫານ. ໂອເຄ ຖ່າຍແລ້ວ. ມາເດີທຸກຄົນ. ເປັນຈັ່ງໃດ? ນີ້ຄືເຮົາມາກິນເຂົ້າປາ ຄັ້ງແລກ ກັບສາວລື ຄັ້ງແລກຂອງເຮົາເລີຍ. ສາວລື ບ່າວລື ສາວລື ບ່າວລື ຄືໝາຍຄວາມວ່າເປັນອັນນັ້ນ ມີລູກມີຫຼານໝົດລະ. ນີ້ມາເບິ່ງອາຫານຂອງເຮົາ ປາ. ອັນນີ້ຈະເປັນປາທຳມະຊາດທີ່ເອົາຈາກນ້ຳຄາລື. ແລ້ວກໍອັນນີ້ຄືຕຳໝາກແຕງເດີ. ຕຳ ຝີມືຂອງສາວລື. ປີ້ງປາເດ້ ປີ້ງປາແດ່ ຜັກສະຫຼັດແດ່. ມື້ນີ້ຄືເຮົາໄດ້ປາບໍ່ຕ່ຳກວ່າ 7 ໂລ. ແມ່ນ ໄດ້ຫຼາຍເຕີບ. ກິນຫຼາຍໆຄົນ ມ່ວນ ແລ້ວກໍແຊບ. ແຊບ ປານ້ຳແມ່ ປາທຳມະຊາດ. ອັນນັ້ນອ້າຍກໍບໍ່ປະຕິເສດ ໃຊ່ໄໝຄະ? ເອົ້າ ບໍ່ຕ້ອງນັ່ງລະ ຕໍ່ເລີຍ ຕໍ່ເລີຍ. ໂອເຄທຸກຄົນ ຕອນນີ້ເຮົາຢູ່ທີ່ບ້ານນ້ຳຄາລືເດີ ຄືເຮົາອອກຈາກບ້ານມາພີ້ກໍປະມານຈັກກິໂລບໍ່ແນ່ໃຈ ປະມານ 30 ກິໂລ ໜ້າຈະມີ 30 ນາທີ. ຂີ່ ໂອ້ 40 ໂລ ຂີ່ລົດມາປະມານ 30 ນາທີນະທຸກຄົນ. ຈະລອງຄິດເບິ່ງວ່າມັນເປັນຈັ່ງໃດ ມັນເປັນເສັ້ນທາງແບບນີ້ແຫຼະເນາະ ມາກິນເຂົ້າປ່າກັນເນາະ ກິນເຂົ້າປ່າ ກິນປາລ້ວນໆ ແມ່ນບໍ່ເອບີ? ກິນປາ. ແມ່ນໆໆ. ໂອເຄ ເປັນແບບ ເປັນຄວາມສຸກເລັກໆ ແບບນ້ອຍໆ ແບບໜຶ່ງເນາະ ມາກັບພີ່ນ້ອງໄຕລືເຮົານີ້ແຫຼະ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ ສັກຄູ່ ຝາກຊ່ອງກໍໄດ້. ຢ່າລືມເຂົ້າໄປຕິດຕາມຊ່ອງອາໄຄມີເດີ. ເອບີດູ. ເອີ ຝາກ ເອບີ ກຳພ້າລາຫູເນາະພີ່ນ້ອງ. ໂອເຄ ວິນໆ ໜ້ອຍໜຶ່ງ ເຮົາກິນນ້ຳແດງ.